ນ້ອງເດີ ມື້ນີ້ກໍເປັນມື້ດີທີ່ເຮົາຊິໄດ້ອອກເດີນທາງພີ່ນ້ອງເອີຍ ເພື່ອຊິໄປເຮັດໜ້າທີ່ ຫຼືວ່າໄປຕາມຫາຄວາມຝັນຢູ່ຣັດເຊຍພີ່ນ້ອງ. ມື້ນີ້ເຮົາກໍຊິໄດ້ເດີນທາງກັບໄປຣັດເຊຍແລ້ວເດີ. ຕອນນີ້ເຮົາກໍຊິອອກຈາກບ້ານພີ່ນ້ອງ ກຳລັງຊິເດີນທາງ ແລ້ວກໍຊິ ໃຊ່ພີ່ນ້ອງເອີຍ ຢາກເມືອແດ່ ແລ້ວກໍຄິດຮອດບ້ານນະພີ່ນ້ອງເອີຍ ໃຈກໍບໍ່ຢາກໄປລະ ແຕ່ເປັນພີ່ນ້ອງເອີຍ ເພື່ອຄວາມຝັນຂອງຕົນເອງ. ມື້ນີ້ກໍຂອບມົກຂອບໃຈພີ່ນ້ອງທາງເມືອງໄທເດີ ທີ່ຕິດຕາມຄລິບຊີວິດບ້ານນອກບ້ານນາ ແລ້ວກໍຝາກພີ່ນ້ອງໄປຕິດຕາມຄລິບຊີວິດຂອງເຮົາຢູ່ຣັດເຊຍຕໍ່ເດີພີ່ນ້ອງ. ມື້ນີ້ກໍຊິເດີນທາງ ໃຈກໍບໍ່ຢາກໄປແລ້ວພີ່ນ້ອງເອີຍ ຄິດຮອດບ້ານ. ເອົາ ຝາກຕິດຕາມ ມື້ນີ້ກໍຊິອອກເດີນທາງ ເຮົາກໍຊິເອົາລົດຈັກຂອງເຮົານີ້ແຫຼະພີ່ນ້ອງ ເພື່ອເດີນທາງເຂົ້າໄປໃນວຽງຈັນ ແລ້ວກໍຊິໄປຂຶ້ນເຄື່ອງຢູ່ສະໜາມບິນວັດໄຕ ແລ້ວກໍຊິເດີນທາງໄປຈີນ ແລ້ວກໍຕໍ່ໄປຣັດເຊຍ ແລ້ວກໍຊິໄປຮອດຣັດເຊຍ ແລ້ວກໍຊິໄດ້ເດີນທາງໄປອີກບ່ອນເຮົາຢູ່ພຸ້ນພີ່ນ້ອງ. ເອົາ ມື້ນີ້ກໍຊິຖ່າຍຄລິບໃຫ້ເບິ່ງການເດີນທາງຂອງເຮົາ. ເອົາເລີຍ ໄປດ້ວຍມໍເຕີໄຊເກົ່າຮ້າງໆ ໄດ້ບໍ່ນີ້ນະ ມັດໃສ່ນີ້ ຊິໂດດໄດ້ນີ້ນະ. ເອົາ ກັບກ່ອນພີ່ນ້ອງເອີຍ ບາດນີ້ນະ ນີ້ລະຊີວິດ ໄປຕາມຫາຄວາມຝັນ. ຝາກພີ່ນ້ອງຕິດຕາມຄລິບເດີ ຖ້າໄປໃຊ້ຊີວິດຢູ່ຣັດເຊຍພຸ້ນພີ່ນ້ອງເອີຍ ຊິເປັນຈັ່ງໃດ. ວັນນີ້ເຮົາກໍຊິເດີນທາງໄປວຽງຈັນ ແລ້ວກໍຊິໄປຕໍ່ເຄື່ອງໄປຈີນ ແລ້ວກໍໄປຮອດຣັດເຊຍ ແລ້ວກໍຈາກແຕ່ຣັດເຊຍໄປບ່ອນທີ່ເຮົາພັກຢູ່ພຸ້ນພີ່ນ້ອງເອີຍ. ຊິຖ່າຍວິຖີຊີວິດຢູ່ພຸ້ນແຫຼະພີ່ນ້ອງໃຫ້ເບິ່ງ. ຊີວິດເດີນດ່ຽວພີ່ນ້ອງເອີຍ. ກໍຝາກຕິດຕາມຄລິບເດີ ຖ້າເຮົາໄປຮອດພຸ້ນ ເຮົາກໍຊິຖ່າຍວິຖີຊີວິດການເດີນທາງຂອງເຮົາໄປພີ່ນ້ອງເອີຍ. ຊີວິດໃນງົບນ້ອຍຊິເປັນຈັ່ງໃດ ບໍ່ຢາກໄປກໍໄດ້ໄປພີ່ນ້ອງເອີຍ ມື້ນີ້ນະ. ຝາກພີ່ນ້ອງເດີທີ່ຕິດຕາມຄລິບຊີວິດບ້ານນອກບ້ານນາພີ່ນ້ອງເອີຍ ທີ່ຢູ່ເມືອງໄທຕິດຕາມເຮົາ ແລະໃຫ້ກຳລັງໃຈຕະຫຼອດມາພີ່ນ້ອງເອີຍ. ຕິດຕາມ ເຮົາຊິກຳລັງອອກເດີນທາງເນາະ. ໂຊກດີ ດຽວຊິບໍ່ຢາກຈາກກໍໄດ້ຈາກພີ່ນ້ອງເອີຍ. ຊີວິດບ້ານໄຮ່ບ້ານນາ ມື້ນີ້ກໍໄດ້ໄປລະ. ເອົາ ຂອບໃຈເດີພີ່ນ້ອງເອີຍ ເຈີກັນວຽງຈັນມື້ນີ້ນະ. ເອົາ ພີ່ນ້ອງເອີຍ ອຳລາພາຈາກທົ່ງໄຮ່ທົ່ງນາ. ໂອ້ຍ ຄິດຮອດເດ້ບາດນີ້ນະ. ດົນລະຊິໄດ້ມາບ້ານອີກບາດນີ້ນະ ພີ່ນ້ອງເອີຍ. ເອົາແຄ່ຢາງຫຸ້ມຢ້ານຝົນຫ່ຳ. ເຈີກັນວຽງຈັນ 70 ຫຼັກ. ເອົາ ຊິຖ່າຍວິວບັນຍາກາດພີ່ນ້ອງເອີຍ ກ່ອນຊິເມືອເດີນທາງ. ຊີວິດເດີນທາງດ້ວຍງົບນ້ອຍພີ່ນ້ອງເອີຍ. ຂອບໃຈພີ່ນ້ອງທາງເມືອງໄທເດີ ເຮັດໃຫ້ມີຊ່ອງຢູທູບມື້ນີ້ ທີ່ຕິດຕາມຮັບຊົມຄລິບຊີວິດບ້ານນາພີ່ນ້ອງເອີຍ. ເຮົາກໍມາຖ່າຍໃຫ້ພີ່ນ້ອງເບິ່ງແຕ່ລະອັນແຕ່ລະມຸມ. ນີ້ກໍໄດ້ເຖິງໂອກາດໄດ້ເມືອລະພີ່ນ້ອງເອີຍ. ນີ້ກໍເປັນທາງບ້ານທີ່ຊິອອກໄປວຽງຈັນ. ກະເປົາເປ້ໜຶ່ງໜ່ວຍ ກະເປົາລາກໜຶ່ງອັນ ຂອງຝາກຂອງຕ້ອນເອົາໄປໃຫ້ໝູ່ຄູ່ທີ່ຢູ່ພຸ້ນພີ່ນ້ອງເອີຍ ຢູ່ຣັດເຊຍພຸ້ນ ເຂົາຖ້າຢູ່ພຸ້ນ ຢາກກິນປາຍ່າງປາແຫ້ງໜໍ່ໄມ້ຊັ້ນໃດ ຢູ່ພຸ້ນກໍໄດ້ພີ່ນ້ອງເອີຍ. ມາບ້ານປີນີ້ກໍດົນສົມຄວນພີ່ນ້ອງເອີຍ 3-4 ເດືອນ ເພາະວ່າຢາກເຮັດຄລິບຊີວິດບ້ານນາໃຫ້ພີ່ນ້ອງເບິ່ງ ກໍໄດ້ເຮັດສົມໃຈເນາະ. ນີ້ກໍຊິເດີນ ໂອ້ ເສັ້ນທາງນີ້ຝົນນີ້ກໍຍັງຕົກລິນຢູ່. ເອົາ ພີ່ນ້ອງເອີຍ ນີ້ກໍຮອດທົ່ງໄຮ່ທົ່ງນາລະ ເຫັນລະບໍ່ຢາກເມືອນະພີ່ນ້ອງ. ເຮັດຈັ່ງໃດ ໂອ້ຍ ຄິດຮອດເດ້ບາດນີ້ ຊິຖ່າຍຄລິບຈັ່ງໃດໃຫ້ພີ່ນ້ອງເບິ່ງບາດນີ້ເນາະ ໄປຢູ່ພຸ້ນນະ. ຝາກຕິດຕາມເດີພີ່ນ້ອງເອີຍ ເບິ່ງການໃຊ້ຊີວິດຂອງເຮົາຢູ່ພຸ້ນ ກັບໝູ່ຄູ່ຢູ່ພຸ້ນ ພີ່ນ້ອງ ຊິເປັນຈັ່ງໃດຢູ່ຣັດເຊຍ. ນີ້ກໍເດີນທາງມາຊີ້ລະພີ່ນ້ອງ ເສັ້ນທາງເຮົາມາກໍໄດ້ສາຍດ່ຽວພີ່ນ້ອງເອີຍ ຊີວິດເດີນດ່ຽວ. ເຈີກັນຢູ່ວຽງຈັນມື້ນີ້ນະເນາະ. ເຫັນພໍ່ ແມ່ພີ່ນ້ອງປະຊາຊົນເຂົາຈັ່ງຊີ້ ພີ່ນ້ອງເອີຍ ໄປໄຮ່ໄປສວນ ຂີ່ລົດຖີບ ບາງຄົນກໍຍ່າງ. ເຮົາກໍຍັງໂຊກດີຢູ່ ຍັງໄດ້ຂີ່ລົດຈັກ. ເຮົາກໍຊິໄປລັດປາຕອນປາຫຼີເດ້. ຢ່າໄປ ປາລົງຫຼາຍແລ້ວຫັ້ນນະ ໜອງບັງແລນຕິຫັ້ນ. ເອົາ ໝານໆເດີ. ໂອ້ ຈົນລິບລົດ. ໄປ ເອົາ ພີ່ນ້ອງເອີຍ ຊີວິດບ້ານນາ ເຫັນທົ່ງເຫັນໄຮ່ ການເດີນທາງຄືປະສົບການ ຄືເພິ່ນວ່າຫັ້ນແຫຼະ ພີ່ນ້ອງເອີຍ. ໄປອົດໄປຍາກຢູ່ຣັດເຊຍພຸ້ນລະຕື່ມ. ເອົາ ຖ້າພີ່ນ້ອງຢາກເຫັນຄລິບຊີວິດຢູ່ຣັດເຊຍກໍຕິດຕາມ ພີ່ນ້ອງເອີຍ ເຮົາຊິຖ່າຍໃຫ້ເບິ່ງການໃຊ້ຊີວິດຢູ່ພຸ້ນ ພີ່ນ້ອງ. ເພື່ອມີຫຍັງລຶກລັບຢູ່ພຸ້ນ ເຮົາຊິຖ່າຍໃຫ້ເບິ່ງເດີ ໃນຣັດເຊຍພຸ້ນ. ຝາກຊີວິດການເດີນທາງ ພີ່ນ້ອງເອີຍ ເພື່ອເປັນກຳລັງໃຈຂອງເຮົາໃນການເດີນທາງ. ໂອ້ ເປົາຊິບໍ່ຕົກວະນີ້ ບາດນີ້ນະ ຕົວຍາວແທ້ຂຸມນີ້. ໂອ້ ເປື້ອນໝົດຕີນບາດນີ້. ພີ່ນ້ອງເອີຍ ອຳລາພາຈາກເສັ້ນທາງ ວິວຊີວິດບ້ານນາ ບັນຍາກາດ ໄດ້ຕ້ອງຊິມາຢາມເດີ ຊີວິດບ້ານນາ. ບໍ່ຢາກເມືອ ພີ່ນ້ອງເອີຍ ບໍ່ຢາກເມືອກໍໄດ້ເມືອ. ພຸ້ນນະ ເສັ້ນທາງ ຄິດວ່າແດດລະ ວ່າແດດລະຊິແຫ້ງລະ. ເພື່ອຄວາມຝັນ ພີ່ນ້ອງເອີຍ ຈຶ່ງໄດ້ຈາກບ້ານໄປໄກ. ບໍ່ໄປກໍບໍ່ຮູ້ ຊີວິດໄວໜຸ່ມ ໄປໃຫ້ມັນຮູ້ ໃຫ້ມັນເຫັນ ເປັນຈັ່ງໃດຈັ່ງວ່າກັນໃໝ່. ໂອ້ ອັນນີ້ແມ່ນຫຍັງລະນີ້? ວ້າ ບັນຍາກາດທີ່ຫາເບິ່ງໄດ້ຍາກເດ້ນີ້ ພີ່ນ້ອງ ແນວນີ້ນະ ຢູ່ກຸງເທບນີ້ບໍ່ເຫັນໄດ໋ແນວນີ້ນະ. ໂອ້ ພໍ່ແມ່ພີ່ນ້ອງກໍກ່ຽວເຂົ້າກ່ຽວນ້ຳແລ້ວເບິດລະເດ. ເຫັນທົ່ງໄຮ່ທົ່ງນາຊີ້ລະຄິດຮອດເລີຍພີ່ນ້ອງເອີຍ ບໍ່ຢາກເມືອເດ້. ບັນຍາກາດບ້ານນາ. ເອົາ ພີ່ນ້ອງ ແນວໃດກໍໄດ້ຈຳເປັນໄດ້ເມືອ ພີ່ນ້ອງເອີຍ ໄດ້ໄປ. ເອົາ ຝາກພີ່ນ້ອງຕິດຕາມເດີ ເພື່ອການໃຊ້ຊີວິດຂອງເຮົາຢູ່ຣັດເຊຍພຸ້ນ ພີ່ນ້ອງ ຊິເປັນຈັ່ງໃດ. ຈຳເປັນໄດ້ໄປຫາຄວາມຝັນ ພີ່ນ້ອງເອີຍ ຍ້ອນຄວາມຢູ່ບ້ານນອກບໍ່ພໍຢູ່ພໍກິນ ຫາຄວາມຝັນຂອງຕົວເອງ ເສັ້ນທາງທີ່ຕັ້ງໃຈ ຈັ່ງຊິກັບຄືນມາອີກຄັ້ງໜຶ່ງ ພີ່ນ້ອງເອີຍ. ຜູ້ທີ່ຕິດຕາມຊ່ອງ ຂອບຄຸນ ຂອບບຸນ ຂອບຄຸນຫຼາຍໆ ຈິງໆ ຈາກໃຈເດີພີ່ນ້ອງເອີຍ ທີ່ຮັບຊົມຄລິບຊີວິດບ້ານນອກບ້ານນາພີ່ນ້ອງເອີຍ. ແລ້ວກໍເຮົາກໍມີໂອກາດໄດ້ເຮັດຊ່ອງຢູທູບ ກໍຊິຕັ້ງໃຈເຮັດດີໆ ພີ່ນ້ອງ ໃຫ້ມັນອອກມາງາມໆ ສຸດຄວາມສາມາດຂອງເຮົາພີ່ນ້ອງເອີຍ. ຕອນນີ້ກໍຖືວ່າຍັງບໍ່ມີອຸປະກອນອີ່ຫຍັງຫຼາຍ ມີແຕ່ໃຊ້ໂທລະສັບນີ້ລະພີ່ນ້ອງ ໜ່ວຍດຽວ ຖ່າຍໃຫ້ພີ່ນ້ອງເບິ່ງ. ໃຈແທ້ກໍຢາກມີອັນຖ່າຍຄລິບງາມໆ ໃຫ້ພີ່ນ້ອງເບິ່ງພີ່ນ້ອງເອີຍ ຍັງເກັບທຶນເກັບຮອນບໍ່ໄດ້ ມັນໄດ້ໃຊ້ໄດ້ຈ່າຍຫຼາຍອັນຫຼາຍແນວພີ່ນ້ອງເອີຍ. ກໍຈຳເປັນໄດ້ຜ່ານທາງໂທລະສັບນີ້ກ່ອນ. ບາງເທື່ອບາງຄັ້ງສຽງກໍອາດຈະຂາດໆຫາຍໆ ເພາະວ່າເປັນສຽງລົມພັດ ຫຼືວ່າເປັນການຮ້ອນຂອງແບັດເຕີຣີໂທລະສັບພີ່ນ້ອງເອີຍ. ມັນກໍບໍ່ຄັກບໍ່ແນ່ ພີ່ນ້ອງກໍຍັງຮັບຊົມໃຫ້ກຳລັງໃຈຊີວິດຂອງເຮົາພີ່ນ້ອງເອີຍ. ຈົນຊ່ອງກໍຈົນວ່າໄດ້ມາຈົນມີລາຍໄດ້ພີ່ນ້ອງເອີຍ ແຕ່ກໍບໍ່ໄດ້ຫຼາຍດອກ ໄດ້ນ້ອຍໆ ເພາະວ່າຊ່ອງເຮົາມັນກໍຍັງເປັນຊ່ອງນ້ອຍ. ຜູ້ຕິດຕາມເພິ່ນກໍສ່ວນໃຫຍ່ກໍເປັນແຕ່ພີ່ນ້ອງທາງເມືອງໄທ. ຄັນພີ່ນ້ອງທາງເມືອງໄທບໍ່ຮັບຊົມຄລິບກໍບໍ່ມີໂອກາດໄດ້ມີລາຍໄດ້ດອກພີ່ນ້ອງເອີຍ ເພາະວ່າຄົນບ້ານເຮົາເພິ່ນຍັງບໍ່ຮູ້ເບິ່ງຊ້ຳຊ່ອງຢູທູບ. ສ່ວນຫຼາຍເບິ່ງກໍເບິ່ງແຕ່ເພງແຕ່ຫຍັງໄປພີ່ນ້ອງ ເພິ່ນຍັງບໍ່ມີການໃຫ້ກຳລັງໃຈກັນຢູ່ບ້ານເຮົາພີ່ນ້ອງເອີຍ. ຍັງຊີວິດແບບຍັງຂາດເຂີນຫຼາຍແນວ ມັນຊິໄປເບິ່ງກໍຄ່າອິນເຕີເນັດກໍແພງຊີ້ນະພີ່ນ້ອງ ມັນກໍເບິດລະໄວ. ເອົາ ສຳລັບຄລິບນີ້ເຮົາກໍຊິຈົບໄວ້ສ່ຳນີ້ພີ່ນ້ອງເອີຍ ແລ້ວກໍຊິຟ້າວເດີນທາງອອກໄປໃຫ້ມັນຮອດວຽງຈັນ ໃຫ້ມັນຮອດ ບໍ່ໃຫ້ມັນແດດຮ້ອນຫຼາຍພີ່ນ້ອງ. ຕອນນີ້ກໍຍັງເປັນເຊົ້າໆ ອາກາດກໍ 9 ໂມງຍັງພີ່ນ້ອງ. ເອົາ ຂອບອົກຂອບໃຈຫຼາຍໆເດີພີ່ນ້ອງເອີຍ. ຄລິບເຮົາກໍຊິຈົບໄວ້ສ່ຳນີ້ເດີ ແລ້ວກໍໄວ້ເຈີກັນຢູ່ວຽງເດີພີ່ນ້ອງ. ຕອນນີ້ເຮົາຊິເດີນທາງກ່ອນ ເພາະວ່າຢ້ານແດດຮ້ອນຫຼາຍ ແລ້ວເຮົາຊິເດີນທາງຍາກລຳບາກ ເພາະວ່າກໍຈະຊິເນາະ ຊີວິດເດ້ 70 ຫຼັກເພື່ອຊິຮອດວຽງຈັນພີ່ນ້ອງ. ນີ້ລະ ຊີວິດກໍຢູ່ທົ່ງໄຮ່ທົ່ງນາຊີ້ລະ ບ້ານໄຮ່ບ້ານນາພີ່ນ້ອງເອີຍ. ຍ້ອນຄວາມທຸກຍາກຈຶ່ງໄດ້ໄປຕາມຫາຄວາມຝັນ. ເອົາ ຂອບໃຈຫຼາຍໆເດີພີ່ນ້ອງທາງເມືອງໄທທີ່ຕິດຕາມຄລິບ. ຄັນບໍ່ມີພີ່ນ້ອງຢູ່ທາງເມືອງໄທຮັບຊົມຄລິບ ກໍຖືວ່າເຈົ້າຊ່ອງກໍຈະຊິບໍ່ໄດ້ມາຮອດມື້ນີ້. ສ່ວນໃຫຍ່ກໍມີແຕ່ພີ່ນ້ອງທາງເມືອງໄທແຫຼະພີ່ນ້ອງເອີຍ. ເອົາ ບາຍບາຍ ເຮົາຊິເດີນທາງກ່ອນພີ່ນ້ອງ ໄວ້ເຈີກັນຢູ່ວຽງ ເຮົາຊິຖ່າຍຄລິບຢູ່ວຽງໃຫ້ເບິ່ງເດີ.